ເໝືອນກັບຄົນປ່ວຍນັ້ນແຫຼະ. ພວກເຮົາກໍປ່ວຍກັນຢູ່ນີ້ ປ່ວຍດ້ວຍໂລກຄືລາຄະ ປ່ວຍດ້ວຍໂລກຄືໂທສະ ປ່ວຍດ້ວຍໂລກຄືໂມຫະ ປ່ວຍດ້ວຍໂລກຄືມານະ ຄືອິດສາ ຄືມັດສະລິຍະ ຄວາມຕະໜີ່ ເປັນຕົ້ນ. ປ່ວຍກັນຢູ່ ຄວາມຂີ້ຄ້ານມັກງ່າຍ ຄວາມປະໝາດເລີນເລີ້ ເປັນໂລກໃນໃຈຂອງພວກເຮົາ. ເຮົາກະເປັນຄົນປ່ວຍ. ຄົນປ່ວຍນີ້ນະ ຈຳເປັນຕ້ອງມີຢາຮັກສາໂລກ, ຈຳເປັນຕ້ອງໄດ້ຄົນພະຍາບານໄຂ້, ຈຳເປັນຕ້ອງໄດ້ນາຍແພດຜູ້ປຸງຢາໃຫ້. ພະສຳມາສຳພຸດທະເຈົ້າເປັນນາຍແພດໃຫຍ່. ທຳມະຄຳສອນທີ່ພະອົງສະແດງໄວ້ແລ້ວນັ້ນເປັນຢາ, ເປັນໂອສົດຂະໜານເອກ. ຖ້າຫາກວ່າຢາກໍມີແລ້ວ, ນາຍແພດໃຫຍ່ກໍມີຢູ່, ແຕ່ບຸກຄົນບໍ່ຍອມນຳຢານັ້ນມາກິນ, ບໍ່ຍອມເຂົ້າໄປຫານາຍແພດໃຫຍ່, ເປັນຄວາມຜິດຂອງນາຍແພດ, ເປັນຄວາມຜິດຂອງຢາຮັກສາໂລກຫຼືບໍ່? ກໍຕອບວ່າບໍ່ແມ່ນ, ເປັນຄວາມຜິດຂອງບຸກຄົນນັ້ນໆເອງ. ເພາະສະນັ້ນເນາະ, ຜູ້ກ່າວທຳກໍມີຢູ່, ທຳມະກໍຍັງຫຼົງເຫຼືອຢູ່. ຫາກວ່າຄົນບໍ່ເອົາຈິດໃສ່ໃຈນຳເອງ, ກໍບໍ່ໄດ້ແມ່ນໂທດຂອງທຳມະຄຳສອນ, ບໍ່ໄດ້ແມ່ນໂທດຂອງຜູ້ກ່າວທຳເນາະ, ເປັນໂທດຂອງບຸກຄົນນັ້ນໆເອງ. ບາງທີນີ້ພວກເຮົາຄືກັນເດ້, ນອນຕິດຢູ່ກັບຕູ້ພະໄຕປິດົກນັ້ນແຫຼະ, ແຕ່ບໍ່ເຄີຍເປີດອ່ານເນາະ, ໃຊ້ໂທລະສັບ ໃຊ້ແທ້ໃຊ້ວ່າ, ແຕ່ບໍ່ເຄີຍກົດຟັງທຳ. ເປັນໂທດຂອງຜູ້ໃດນີ້ນະ? ເປັນໂທດຂອງໂທລະສັບມືຖື? ເປັນໂທດຂອງຕູ້ພະໄຕປິດົກບໍ? ບໍ່. ຢູ່ໃກ້ຄູບາອາຈານນັ້ນແຫຼະ, ແຕ່ບໍ່ເຄີຍເຂົ້າໄປຟັງທຳເລີຍ, ບໍ່ເຄີຍໄປສອບສວນສວນຖາມໃນສິ່ງທີ່ຖືກທີ່ຜິດ, ທີ່ເປັນບຸນຫຼືເປັນບາບເລີຍ. ເປັນໂທດຂອງນັກປາດອາຈານ, ຄູບາອາຈານນັ້ນບໍ? ກໍບໍ່ແມ່ນແຫຼະ, ໂທດຂອງເຮົາເອງ. ເພາະສະນັ້ນເຮົາຮູ້ແລ້ວເດນີ້ ວ່າທຸກສິ່ງທຸກຢ່າງມັນກຳນົດໄດ້ໂຕເຮົາເອງ, ແມ່ນບໍ່? ເຮົາຢາກກິນຢາ ເຮົາກໍຕ້ອງໄປເອົາຢາມາກິນ. ເຮົາຢາກພົບນາຍແພດ ເຮົາກໍຕ້ອງເຂົ້າໄປຫານາຍແພດ. ມັນຈຶ່ງຈະສາມາດບຳບັດໂລກອັນເປັນເຫດໃຫ້ເຮົາທຸກນີ້ນະ. ຄວາມໂລບ ຄວາມໂກດ ຄວາມຫຼົງນີ້ນະ ມັນເປັນເຫດໃຫ້ເຮົາທຸກໃນປັດຈຸບັນນີ້. ເຮົາຍັງບໍ່ຢາກບຳບັດມັນເອງ ກໍເປັນໂທດຂອງເຮົາເດ້. ຜູ້ໃດຢາກຈະພົ້ນໄປຈາກຄວາມທຸກ ກໍຕ້ອງຫາທຳມະໂອສົດມາບຳບັດ. ທຳມະໂອສົດນັ້ນແຫຼະຈຶ່ງເປັນຍອດຂອງຢາ.